ໂດຍ ໂດຍ ສະບາຍດີເດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ FC ຝັ່ງໄທ ຝັ່ງລາວ ຕ່າງປະເທດ ສະບາຍດີເບິດຊຸມື້ຊຸຄົນເດີ ສະບາຍດີ. ໂດຍ ໄດ້ສອງຢ່າງນີ້ມານີ້ຖືວ່າ ໂອເຄ 99.9% ແລ້ວເນາະ. ແມ່ນ ຈຳແຕ່ເກັບສີທາ. ເນາະ ຕອນນີ້ບ່າວຕູນກະມາຢູ່ໜ້າເຮືອນຂອງນ້ອງເດີມເພິ່ນວ່າເນາະ ກະມາກັບທີມງານຄືເກົ່າ ກະຫຼາຍຄົນ ຫ້າຄົນເພິ່ນວ່າເນາະ ກະມາອັບເດດໃຫ້ພໍ່ໆແມ່ໆໄດ້ເບິ່ງນຳກັນ ແລ້ວກະປົກກະຕິກະຄືທີ່ຜ່ານມາເພິ່ນວ່າເນາະ. ເອົ້າ ກ່ອນຈະເຂົ້າເລື່ອງກະກາບທັກທາຍສະບາຍດີເດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ສູ່ຄົນເນາະ ຍິນດີຕ້ອນຮັບຊ່ອງອາຕູນ Channel ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດພີ່ນ້ອງເນາະ. ເມື່ອກີ້ນີ້ບ່າວຕູນກະໄປຫານ້ອງດາພີ່ນ້ອງເອີຍ ພາບ່າວລີກັບບ່າວຍາວໄປຫານ້ອງດາພຸ້ນ ໄປຫານ້ອງດາຜູ້ທີ່ບ່າວຕຽງທອງກະເຄີຍຖ່າຍທຳແລ້ວ ບ່າວເມັກ ບ່າວໂກ້ ບ່າວອານົງ ບ່າວ ໂອ້ຍ ຫຼາຍບ່າວພີ່ນ້ອງເອີຍ ມາແຕ່ຝັ່ງໄທພຸ້ນແຫຼະ ເພິ່ນກະມາຖ່າຍນ້ອງດາພີ່ນ້ອງເນາະ. ແຕ່ວ່າຕອນນັ້ນນີ້ນ້ອງດານີ້ເຮືອນນ້ອຍໆ ເຮືອນນະ ແຕ່ວ່າດຽວນີ້ນີ້ຄືຈາກການທີ່ໄດ້ຖາມຫຼັງກ້ອງເນາະ ກະທາງພໍ່ແມ່ເນາະ ພໍ່ແມ່ກະໄດ້ຢືມເງິນທະນາຄານ ກູ້ເງິນທະນາຄານຈຳນວນ 70 ລ້ານ ມາສ້າງເຮືອນເນາະ ເຮືອນນ້ອງດາທີ່ເມື່ອກີ້ນີ້ເນາະ. ໂອເຄ ມີແຕ່ວ່າຊິເຂົ້າໄປເບິ່ງວ່າທາງອ້າຍຊ່າງເຮົາເພິ່ນເຮັດຮອດໃສແລ້ວ ແລ້ວກະຊິເຂົ້າໄປຫານ້ອງເດີມນ້ອງເດັ່ນເລີຍພີ່ນ້ອງເນາະ. ເນາະ ຕອນນີ້ກະມາເບິ່ງເນາະ ທາງອ້າຍຊ່າງເຮົາເພິ່ນກຳລັງເຮັດເນາະ ກະຊິເຂົ້າໄປຫານ້ອງເດີມກ່ອນ ກະເທີນ້ອງເດີມຢູ່ນີ້ເນາະ. ປາດ ໃຜວ່ານ້ອງເດີມຂີ້ຄ້ານເນາະ ເພິ່ນກະເກັບກວາດພີ່ນ້ອງ. ສະບາຍດີນ້ອງເດີມ ສະບາຍດີ ສະບາຍດີເດີ. ໂດຍ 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 ສະບາຍດີ ໂດຍ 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 ສະບາຍດີເດີ ໂດຍ ໂດຍ ສະບາຍດີເດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ FC ຝັ່ງໄທ ຝັ່ງລາວ ຕ່າງປະເທດ ສະບາຍດີເບິດຊຸມື້ຊຸຄົນເດີ ສະບາຍດີ. ໂດຍ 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 ນ້ອງເຮັດຫຍັງຢູ່ນີ້? ເກັບ. ເອີ ເກັບອັນນີ້. ໂດຍ. ເປັນຫຍັງຄືເກັບຕອນນີ້ ຄືບໍ່ເກັບບັດມື້ເຮັດ ບັດຊ່າງເລີກວຽກ ເກັບປຸບ ມັນກະຕົກປັບອີກ. ແຕ່ວ່າຢ້ານມັນຊິໂຮມໄວ້ ໂຮມໄວ້ ມັນຊິຫຼາຍຫວາ? ໂດຍ. ກະບໍ່ໄດ້ຍິນສຽງປານໃດເດີພີ່ນ້ອງເດີ ເພາະວ່າບ່າວຕູນກະໃຊ້ໂທລະສັບຂອງບ່າວອານົງ ກະບໍ່ມີໄມພີ່ນ້ອງເອີຍ ບໍ່ໄດ້ຍິນສຽງ. ສຽງຂອງບ່າວຕູນໄດ້ຍິນແດ່ ແຕ່ວ່າສຽງຂອງນ້ອງເດີມອາດຈະບໍ່ໄດ້ຍິນປານໃດເນາະ ກໍຕ້ອງຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເນາະ. ເອົາ ໄປເຮັດວຽກຂອງນ້ອງ ດຽວຊິຖ່າຍໃຫ້ເບິ່ງເນາະ. ນ້ອງເດີມກະເຮັດວຽກເນາະ. ແປ້ນເນາະ ອະນາໄມທຸກມື້ບໍ່? ອະນາໄມທຸກມື້. ກະມີແຕ່ຊິນຳນ້ອງເດີມເລີຍພີ່ນ້ອງເນາະ ນ້ອງເດີມເຮັດວຽກ. ຕະປູນີ້ເກັບໄວ້ໂລດ ມັນຍັງໃຊ້ໄດ້ຢູ່ຫັ້ນ ເຫຼັກຫັ້ນ. ເຮີ້ຍ ດຽວຈັກໜ້ອຍຊິບອກນ້ອງເດີມພາໄປເບິ່ງອັນນ່າ ສວນຜັກນ້ອງເດີມວ່າຮອດໃສແລ້ວ. ໂດຍ ມັນໃຫຍ່ແລ້ວບໍ່ ຍາວແລ້ວບໍ່ ສູງແລ້ວບໍ່ເນາະ. ເນາະ ໄປເຮັດວຽກຕໍ່ເລີຍ ນ້ອງອາດຊິຖ່າຍໃຫ້ເບິ່ງເລີຍ. FC ວ່ານ້ອງເດີມນີ້ເຮັດວຽກບໍ່ເປັນ ເພິ່ນວ່າເນາະ. ໃຜວ່າບໍ່ເປັນ ແນ່ ເບິ່ງ ແນ່ ກະປົກກະຕິແຫຼະ ວຽກຜູ້ຍິງມັນບໍ່ສູ້ມີ ເຮັດເຮືອນເດ້ເນາະ. ວຽກຜູ້ຍິງກະມີແຕ່ປັດກວາດເຮືອນຊານເນາະ ລ້າງຖ້ວຍ ລ້າງຈານ ໜຶ້ງເຂົ້າ ໜຶ້ງນ້ຳ. ແມ່ນ ລ້າງຖ້ວຍ ລ້າງບ່ວງ ແຕ່ງພາເຂົ້າສູ່ຊ່າງກິນ ສູ່ນ້ອງເດັ່ນກິນເນາະ. ໂດຍ. ເອົາ ບ່າວຍາວເພິ່ນກະຢູ່ພຸ້ນພີ່ນ້ອງເນາະ ກຳລັງອັບເດດຢູ່. ດຽວຈັກໜ້ອຍຊິເຂົ້າໄປຫາທາງອ້າຍບ່າວຍາວເພິ່ນເນາະ. ເບິ່ງ ນ້ອງເດີມກະກຳລັງເຮັດວຽກ. ໃຜວ່ານ້ອງເດີມຂີ້ຄ້ານ? ສະບາຍດີເດີ ສະບາຍດີ ໂດຍ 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 ສະບາຍດີ ໂດຍ ໂດຍ ສະບາຍດີ ໂດຍ. ທຳຄວາມສະອາດບໍ່? ແມ່ນໆ ເບິ່ງ ນ້ອງເດີມເພິ່ນອະນາໄມ. ໂດຍ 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 ໂດຍ. ເປັນຈັ່ງໃດມື້ວານນີ້ນີ້ ໄປເກັບຜັກກູດບໍ່ ໄດ້ຫຼາຍບໍ່? ສ່ຳກິນ. ສ່ຳກິນ. ໂດຍ. ໄປກັບໃຜແດ່ມື້ວານນີ້? ໄປກັບນ້າບ່າວລີ ແລ້ວກະອ້າຍເຈັບ ໄປສາມຄົນ. ໄປກັບນ້າບ່າວລີ ແລ້ວກະ ບ່າວເຈັບ. ໂດຍ. ນະ ຄືວ່າເຫັນໃນຄລິບຂອງອ້າຍບ່າວລີ ອັນ ໜີຝົນແມ່ນບໍ່? ໂດຍ. ໂອ້ ໜີຝົນກະເສືອກະສຸນ ພີ່ນ້ອງເອີຍ ບ່າວເຈັບໜີປະຊ້ຳເນາະ. ໂດຍ. ໂອ້ ຟີລຶກຟີເລືອ ບ່າວເຈັບໜີປະ ປານນັ້ນວ່າຮັກສຸດຫົວໃຈ. ນີ້ແຫຼະເຂົາເອີ້ນວ່າເນາະ ເຂົາເອີ້ນວ່າອັນນັ້ນນະ ອີຫຍັງເກາະ ຂ້ອຍຮັກເຈົ້າສຸດຫົວໃຈ ຖ້າແຜ່ນດິນໄຫວ ໜີໃຜໜີມັນ ນີ້ແຫຼະເນາະ ໜີໃຜໜີມັນໂລດແຫຼະ ບ່າວເຈັບເຮັດ ຝົນຕົກກໍໜີໃຜໜີມັນແລ້ວເນາະ ຢ້ານປຽກ. ເນາະ ພີ່ນ້ອງເນາະ ກະມາອັບເດດເບິ່ງຄືເກົ່າເນາະ ຈັກໜ້ອຍກະຊິຂຶ້ນໄປຖ່າຍເບິ່ງທາງອ້າຍຊ່າງເຮົາ ເພິ່ນໄດ້ເຮັດຫຍັງແດ່ ແລ້ວກະຮອດໃສແດ່. ບ່າວຕູນເບິ່ງຄ່າວໆ ເມື່ອກີ້ນີ້ກະ ອູ້ ເປັນເຮືອນເປັນຊານແລ້ວ ທີ່ຫຼັກໆກະຍັງແຕ່ຄັນໄດພີ່ນ້ອງເອີຍເນາະ ຄັນໄດກະແມ່ນຢູ່ລະຫວ່າງນີ້ເລີຍພີ່ນ້ອງ ຄັນໄດຢູ່ລະຫວ່າງນີ້ ຂຶ້ນໄປພຸ້ນ. ດຽວຈັກໜ້ອຍຊິຂຶ້ນໄປທັກທາຍທາງອ້າຍແດງ ແລ້ວກະຊ່າງລາມ ນ້ອງເດັ່ນ ແລ້ວກະພໍ່ລອຍ ກະຢູ່ເທິງພຸ້ນແຫຼະພຸ້ນ ຊິທັກທາຍສະບາຍດີ ຕອນນີ້ກະບໍ່ຢາກຄັກປານໃດ. ສະບາຍດີ ສະບາຍດີ. ສ່ຳລີງແລ້ວເນາະ. ເຈົ້າ. ໂອ້ຍ ເອົາ ເຮັດວຽກກ່ອນ ເຮັດວຽກກ່ອນ ໄປເບິ່ງນ້ອງເດີມເຮັດວຽກກ່ອນພີ່ນ້ອງເນາະ ຄືເກົ່າ. ຊິເຮັດຫຍັງຫັ້ນ? ແລ້ວວ່າຊິເອົາຕະປູອອກບໍ່? ພຸ້ນເດ້ ຢູ່ກອງລ່າງພຸ້ນ ເອົາຕະປູອອກ ເບິ່ງຖືກເດັກນ້ອຍຢຽບ. ນັ້ນແຫຼະ ເອົາອອກໂລດ ຈັກໜ້ອຍ. ໂອ້ ໃຜວ່ານ້ອງເດີມເຮັດວຽກບໍ່ເປັນ ພີ່ນ້ອງເອີຍເນາະ ກະຕີຕະປູໄດ້ຢູ່ເນາະ. ຢ່າຈະວ່າຈັ່ງຊັ້ນເດີ ວ່ານ້ອງເດີມເຮັດວຽກບໍ່ເປັນເດີ ຈັກໜ້ອຍນ້ອງເດີມເສຍໃຈໄຫ້ເດ້ພີ່ນ້ອງ ບໍ່ມີໃຜເຊັດນ້ຳຕານ້ອງເດີມເດີພີ່ນ້ອງ. ບ່າວເຈັບກໍບໍ່ໄດ້ຢູ່ຕອນນີ້. ເນາະ ພີ່ນ້ອງເອີຍ ເມື່ອກີ້ກະທີມງານເຮົາກໍໄປບ້ານກັນດອນ ກໍເປັນບ້ານພັດທະນາ ເປັນບ້ານວັດທະນະທຳ ວັດທະນະທຳທາງດ້ານຮີດຄອງປະເພນີ ຫຼາຍຢ່າງ ບ້ານເພິ່ນສະອາດສະອ້າງເດ້ພີ່ນ້ອງເອີຍ ເປັນບ້ານແຫຼ່ງທ່ອງທ່ຽວຂອງເມືອງທ່າແຕງເນາະ ແຫຼ່ງທ່ອງທ່ຽວຂອງແຂວງເລີຍ ແຂວງເຊກອງພີ່ນ້ອງເນາະ ເປັນບ້ານກັນດອນ. ຜູ້ໃດໄດ້ເບິ່ງທາງຄລິບຕ່າງໆ ຊ່ອງຕ່າງໆນີ້ ກໍຈະເຫັນຍາມບຸນບ້ານບຸນຫຍັງນີ້ ໂອ້ຍ ເພິ່ນເຮັດນີ້ອະລັງການເດີພີ່ນ້ອງເນາະ. ຈັ່ງໃດ ບ້ານຊິແລ້ວແລ້ວ ຮູ້ສຶກຈັ່ງໃດແດ່ບັດນີ້? ດີໃຈ ແລ້ວກໍພູມໃຈແຮງທີ່ໄດ້ເຮືອນຫຼັງໃໝ່. ພູມໃຈແຮງໄດ້ເຮືອນຫຼັງໃໝ່. ໂດຍ. ເນາະ ປາດ ໃຜກໍດີໃຈແລ້ວເນາະ ໄດ້ເຮືອນຫຼັງໃໝ່ ໃຜຊິບໍ່ດີໃຈ. ບ່າວຕູນນີ້ ຊາດນີ້ຊິໄດ້ບໍ່ເຮືອນແບບນີ້? ບໍ່ໄດ້ ຢ້ານບ່າວຕູນນີ້ ຂະໜາດຕອນນີ້ຍັງອາໄສເຮືອນອ້າຍນ້ອງຢູ່ ຢູ່ນຳກັນນຳອ້າຍນ້ອງ ກໍຢາກມີຢູ່ເຮືອນຂອງຕົວເອງ ທາງບ່າວຕູນເອງກະ ແຕ່ກະຍັງບໍ່ທັນມີເງິນມີຄຳເນາະ. ກະງາມຢູ່ ເຮືອນແບບນີ້ກະງາມຢູ່ ໂອເຄແຫຼະ ສ່ຳນີ້ ຊິເອົາສ່ຳໃດອີກ? ແລ້ວບໍ່? ແລ້ວ. ຊິໄປໃສອີກ? ຫົດສວນຕໍ່. ເອີ ໄປເຮັດສວນຜັກ ໄປ ສວນຜັກມື້ນັ້ນພີ່ນ້ອງເອີຍ ໂຕບ່າວຕູນຖ່າຍມື້ນັ້ນ ໂອ້ຍ ຍາວຂຶ້ນ ຍາວຂຶ້ນແລ້ວພີ່ນ້ອງເອີຍເນາະ. ຄືວ່າປຽກແລ້ວ ຝົນຕົກບໍ່? ໂດຍ. ເອີ ຝົນຕົກບໍ່ຫົດກໍໄດ້ຕິ ຫຼືວ່າຢາກຫົດອີກ? ຢາກ. ຄັນຢາກຫົດກໍຫົດ ເອີ. ຢາກຫົດອີກ ໃຫ້ມັນ ກໍຫົດ. ໄປຕັກນ້ຳຢູ່ໃສ? ປາດໂທ້ ພີ່ນ້ອງເອີຍ ນ້ຳຂອງອ້າຍນ້ອຍບໍ່? ເອີ ບໍ່ແມ່ນ ນ້ຳນ້ອງເອງ ເພາະວ່າຍັງບໍ່ທັນໄດ້ຕໍ່ສາຍພີ່ນ້ອງເນາະ ບໍ່ທັນໄດ້ຕໍ່ທໍ່. ນີ້ເຮືອນເກົ່ານ້ອງເດີມພີ່ນ້ອງເນາະ ບ້ານກຳກອກພີ່ນ້ອງນີ້. ເມື່ອຄືນນີ້ຝົນຕົກ ບໍ່ໄດ້ນອນ ຫົວເບິດ. ແນວໃດ ແນວໃດ? ເມື່ອຄືນນີ້ແນວໃດ? ເມື່ອຄືນນີ້ຝົນຕົກ ບໍ່ໄດ້ຫຼັບບໍ່ໄດ້ນອນ ແຕ່ນັ່ງເບິ່ງມັນຮົ່ວ. ເອີ ເມື່ອຄືນນີ້ຝົນຕົກ ມັນຮົ່ວ ແລ້ວກໍນັ່ງເບິ່ງ. ໂດຍ. ຄືບໍ່ຍ້າຍໄປນອນຢູ່ນີ້ ນອນຊົ່ວຄາວ ນີ້ເຮືອນໃໝ່ນີ້ ນອນຊົ່ວຄາວເອົາ ບໍ່ເປັນຫຍັງ ນອນຊົ່ວຄາວຊື່ໆ ນອນຫຼົບຝົນຊື່ໆ ບໍ່ເປັນຫຍັງດອກ ເທື່ອໜ້າຄັນຝົນຕົກກໍຍ້າຍໄປນອນຢູ່ນີ້ເລີຍ ຍິນບໍ່? ໂດຍ. ບໍ່ເປັນຫຍັງດອກ ຫຼົບຝົນເດ້ ມັນຈຳເປັນ ເຮັດຈັ່ງໃດ? ໃຜຊິນອນອາບນ້ຳຝົນເນາະ ໄປ. ແຕ່ນັ່ງເບິ່ງວ່າມື້ໃດຝົນຊິເຊົາຕົກ. ຕົກດົນບໍ່ເມື່ອຄືນນີ້? ດົນ. ເນາະ ພີ່ນ້ອງເນາະ ໃສ ຄືບໍ່ເຫັນ? ຮູ້ເບິດບໍ່ ຊື່ຜັກນີ້ ຮູ້ເບິດບໍ່? ໂດຍ. ຮູ້ເນາະ ມີຜັກຫຍັງແດ່ທີ່ປູກໄວ້ຢູ່ນີ້? ແຕ່ຜັກອີ່ຄູກັບຫອມບົວ. ແລ້ວກໍຫອມບົວອີກ ພຸ້ນ ຫອມບົວ ຫອມບົວຫຍັງພຸ້ນ? ນີ້ບໍ່? ແມ່ນ. ຫອມບົວແດງ. ຫອມບົວແດງໄດ້ແລ້ວເດ້ບັດນີ້ ນີ້ຜັກອີ່ຄູນີ້ ມັນຄື ມັນ ສະວ່າຈັ່ງໃດ ມັນແຂງພີ່ນ້ອງເນາະ ຢ້ານວ່າຊິບໍ່ງາມພີ່ນ້ອງ. ແລ້ວຝົນຕົກ. ຊົ່ວດຽວແລ້ວເລີຍພີ່ນ້ອງເນາະ ອັນນີ້ຄືບໍ່ຈູດນີ້? ຈູດແລ້ວ ແຕ່ຝົນຕົກເມື່ອວານ. ຝົນຕົກເມື່ອວານນີ້ ມັນປຽກ ມັນຊຶມຢູ່ໃນພີ່ນ້ອງເນາະ ກໍຈູດບໍ່ໄດ້ ຈູດອັນນີ້ກໍບໍ່ຕ້ອງຖິ້ມ ຍັດໃສ່ກະສອບຫັ້ນ ປູກອີກ ມັນຈຶ່ງຊິງາມ ບາດນີ້. ງາມ. ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ເຂົ້າເຊົ້າຍັງຫຼາຍ. ຊິອຸ່ນເຂົ້າເຊົ້າກິນເຂົ້າແລງ. ບໍ່ໄດ້ອຸ່ນ. ເຂົ້າອ່ອນ. ໂດຍ. ອ່ອນແລ້ວນະ ຄິດວ່າຊິເອົາຫຍັງກິນແລງນີ້ ຂອງກິນ? ໝີ່. ຕົ້ມໝີ່. ໂດຍ. ຕົ້ມໝີ່ ຕົ້ມໝີ່ອ້າຍຊ່າງກິນ. ໂດຍ. ໂອ້ຍ FC ກໍເມັ້ນວ່າໃຫ້ຊື້ຜັກບົ້ງມາໃຫ້ແດ່ເນາະ ບ່າວຕູນກໍບໍ່ມີເງິນແດ່ ຊິຊື້ຜັກບົ້ງໃຫ້ນ້ອງເດີມ ຖ້າມີແລ້ວບ່າວຕູນກໍບໍ່ໄດ້ອັນນັ້ນດອກ ກໍຊິຊື້ໃຫ້ ແຕ່ບໍ່ມີເງິນ ຊິຊື້ຜັກບົ້ງໃຫ້ນ້ອງເດີມ ຜັກບົ້ງນີ້ປຸ ລວກໝີ່ນີ້ ໂອ້ຍ ແຊບເດ້. ເອົາ ອ້າຍບໍ່ລົບກວນນ້ອງແລ້ວ ອ້າຍຊິໄປອັບເດດເບິ່ງອ້າຍຊ່າງເພິ່ນເຮັດເຮືອນກ່ອນ. ໂດຍ ໂດຍ. ເອົາ ຂອບໃຈຫຼາຍໆເດີ ຂອບໃຈ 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 ໂດຍ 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 ເອົາ ເອົາ ກະມາເບິ່ງເຮືອນນ້ອງເດີມຕໍ່ພີ່ນ້ອງເນາະ ຫຼັງຈາກທີ່ມາເບິ່ງ ມາຖ່າຍ ມາອັບເດດເບິ່ງນ້ອງເດີມເພິ່ນເຮັດຫຍັງຢູ່ ເພິ່ນກະອະນາໄມນີ້ແຫຼະ ອະນາໄມເດີ່ນນີ້ແຫຼະ ເດີ່ນເຮືອນ ເດີ່ນກອງລາງນະ ນີ້ກໍຍັງເສຍລະ ເສຍຫຍ້າບໍ່ນີ້ ໜ້າເຮືອນ ໂທ້ ເນາະ ພີ່ນ້ອງເນາະ ທາງຫຼັງຄັກສຸດເນາະ ຄັກໆໆໆ ທາງຂ້າງ ດຽວອ້າຍຊ່າງກຳລັງເຮັດຢູ່ເບື້ອງນີ້ຢູ່ພີ່ນ້ອງເນາະ ພຸ້ນ ຊິແລ້ວແລ້ວ ແລ້ວເບື້ອງນີ້ນີ້ບໍ່ໄດ້ແອ້ມເນາະ ໂອເຄ ດຽວຊິຂຶ້ນໄປຫາອ້າຍຊ່າງເລີຍພີ່ນ້ອງເອີຍເນາະ ເອົາ ເບື້ອງນີ້ນີ້ແອ້ມເນາະ ເບື້ອງນີ້ເນາະ ແອ້ມເບິ່ງນີ້ ກໍດີຄືກັນ ຢ້ານຝົນຕົກ ແຕ່ຝຸ່ນມັນກໍຊິພະໃສ່ ໂດຍເນາະ ຊ່າງລາມ ສະບາຍດີ. ສະບາຍດີ. ໂດຍ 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 ເຮັດຫຍັງຢູ່ນີ້? ໂອ້ ແປງ ອັນນັ້ນ ຫົວສຽບ ຫົວສຽບເນາະ ຂາດຢ່າງດຽວ. ເອົາ ໂດຍ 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 ເອົາ ລົບກວນ ສະບາຍດີເດີ. ເຈົ້າ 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 ສະບາຍດີ. ໂດຍ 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 ບໍ່ເຫັນຊ້ຳ ເອົາ ສະບາຍດີອີກແດ່. ໂດຍ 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 ເຮັດຫຍັງຢູ່ອ້າຍ? ແອ້ມນີ້ບໍ່? ຍິງອັນນີ້. ໂອ້ ເນາະ ຍິງບັງຕາ. ປາດ ນີ້ພີ່ນ້ອງ ຍິງບັງຕາ ຊິແລ້ວແລ້ວ ນີ້ທາງນີ້ ເອົາ ອັນນີ້ບໍ່ໄດ້ແອ້ມບໍ່ອ້າຍ? ເບິ່ງໄດ ນີ້ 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 ບໍ່ ບໍ່ ມີແຕ່ແອ້ມເທົ່ານັ້ນເລີຍເນາະ. ເຂົາແອ້ມຈັ່ງຊີ້ ແລ້ວກໍບໍ່ໄດ້ແອ້ມແລ້ວໂຕນັ້ນ. ໂອ້ ຄັກສຸດແນວນີ້ເນາະ. ຕາມແຜນແບບນັ້ນ ຕາມແຜນ. ຕາມແຜນ ຕາມແຜນບໍ່ ຫຼືວ່າຕາມ ຕາມແບບ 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 ຕາມແຜນດຽວກັນ ເຂົາວ່າຕາມແຜນ ເຂົາວ່າຕາມແບບ. ສະບາຍດີພໍ່ລອຍ ສະບາຍດີ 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 ໂດຍ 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 ເສັດແລ້ວລະເດ້ນີ້ ຍັງໜ້ອຍດຽວພີ່ນ້ອງ ສະບາຍດີ. ຈັກໜ້ອຍແລ້ວ ຈັກໜ້ອຍ ບໍ່ແລ້ວດອກ ຈັກໜ້ອຍ. ຈັກໜ້ອຍນີ້ບໍ່ແລ້ວ ມື້ອື່ນນີ້ບໍ່ເຫຼືອແລ້ວ ມື້ອື່ນ. ລຳນະ. ທາງອ້າຍແດງເຮົາກໍລົງມາ. ເຈົ້າ ເນາະ ໂອ້ ສະບາຍດີ. ໂດຍ ຊິເລີກວຽກແລ້ວບໍ່ນີ້ ຫຼືວ່າຍັງ ຫຼືວ່າຊິຊ້ຳໃຫ້ມັນແລ້ວຕົວນັ້ນເລີຍ? ຊ້ຳໃຫ້ມັນແລ້ວ. ໂອ້ ຊ້ຳໃຫ້ມັນແລ້ວເລີຍ ແຕ່ວ່າຮອດມືດຮອດຄ່ຳພຸ້ນແລ້ວເນາະ. ໂດຍ ເພາະວ່າມັນກະເທີນເລີຍ. ໂດຍ ເຮັດໃຫ້ມັນລະອຽດ ໂດຍ ແລ້ວ. ຈັກເປີເຊັນແລ້ວນີ້ອ້າຍ? ນີ້ບໍ່? ແມ່ນ. ປະມານວ່າ 60 70 ນີ້ແຫຼະເນາະ. ມື້ນັ້ນກໍ 70 ເປີເຊັນແລ້ວເດ້ ມື້ນັ້ນ. 70 ແຕ່ວ່າມັນບໍ່ເດີນເດ້ ເຮົາບໍ່ໄດ້ໄປເດ້. ແຕ່ວ່າເຮົາໄປມື້ນີ້ນີ້ ເດີນແລ້ວນີ້ ອັນນີ້ 80 ແລ້ວຄິດວ່າ. ປະມານນັ້ນແຫຼະ. ເນາະ ຄັນໄດເດ້ ມື້ໃດຊິເລີ່ມ? ຄັນໄດເດ້ບໍ່? ອີງຕາມອັນນ່າ ປູນມາເນາະ ຄັນວ່າປູນດິນບລັອກມາແລ້ວກໍຈະຊິໃສ່ເລີຍ ແຮງດີມັນມາໄວ ແຮງຢາກໄດ້ ເຮັດໄວແລ້ວ ເພາະວ່າ ສະແດງວ່າ ມັນແຂງ. ໂດຍ ສະແດງວ່າຕອນນີ້ນີ້ຄິດວ່ານີ້ຍັງແຕ່ຄັນໄດກັບລູກຕິ່ງ. ແມ່ນ. ໄດ້ ຄັນໄດ້ສອງຢ່າງນີ້ມານີ້ຖືວ່າ ໂອເຄ 99.9 ເປີເຊັນແລ້ວເນາະ. ແມ່ນ. ກໍມີແຕ່ເກັບສີ ທາສີຮຽບຮ້ອຍ ສີປະຕູຊັ້ນເນາະ. ຊິທາບໍ່ສີນີ້ ລູກຕິ່ງນີ້ ທາແລ້ວເນາະ. ຊຸດເຈົ້າພາບເພິ່ນ. ອໍ ເນາະ ເນາະ ກໍຄືສີລູກຕິ່ງນີ້ ເພິ່ນກຳລັງເຮັດຈັ່ງຊີ້. ນີ້ກໍທາ. ໂດຍ ຊື້ມາກໍທາ. ບໍ່ຍາກດອກ ທາສີ. ກໍເສັດແລ້ວ ແລ້ວຮຽບຮ້ອຍ. ໂດຍ ກະມີແຕ່ວ່າຍັງແອມ ຍັງອັນນີ້ເນາະ ແລ້ວກະກັນຫ້ອງນອນ. ໃສ່ລູກຕິ່ງແລ້ວກະກັນຫ້ອງ ກັນຫ້ອງນອນ ແລ້ວກະຄັນໄດ. ໂດຍ. ແລ້ວກະສຳເລັດຮຽບຮ້ອຍ. ຫ້ອງຄົວໄດ້ມີບໍ່? ກໍມີແລ້ວເນາະ. ເຮືອນຄົວ. ແມ່ນ. ເຮືອນຄົວນີ້ຍັງບໍ່ທັນໄດ້ຮູ້ເດີ. ຍັງບໍ່ທັນໄດ້ຮູ້ບໍ່? ໂດຍ. ຕາມແຜນເພິ່ນ ເພິ່ນວ່າມີ ເພິ່ນຈ້າງເຮົາ ເຮົາກໍເຮັດເນາະ. ໂດຍ ເພິ່ນຍັງຈ້າງ ຄັນວ່າ ໂດຍ ເພິ່ນບໍ່ຈ້າງກໍຈ້າງຜູ້ອື່ນ ກໍຜູ້ອື່ນເຮັດ. ໂດຍ ຄັນວ່າເພິ່ນຍັງຫາເຮົາກໍຊິເຮັດເນາະ. ໂດຍ ຄັນເພິ່ນບໍ່ຫາກໍບໍ່ເຮັດແນວນັ້ນເນາະ. ແມ່ນໆ ໂດຍ ເອົາ ຂອບໃຈອ້າຍ ຂອບໃຈຫຼາຍໆອ້າຍ. ໂດຍ ດຽວນ້ອງຊິຖ່າຍອັນນີ້ກ່ອນ ຊິອັບເດດໃຫ້ເພິ່ນເບິ່ງກ່ອນ. ໂດຍ ຂອບໃຈ ຂອບໃຈ. ເນາະ ນີ້ກໍມີແຕ່ແອ້ມ ພີ່ນ້ອງເອີຍ. ໄມ້ນີ້ກໍໄມ້ເສັ້ນນີ້ກໍກັນໄວ້ຮຽບຮ້ອຍແລ້ວ ມີແຕ່ແອ້ມ ບັດນີ້ຮຽບຮ້ອຍເລີຍ ເຮືອນນີ້ ປູ້ ຄັກສຸດ ເຮືອນມັນມີຢູ່ໃສແລ້ວ ສວຍງາມສ່ຳນີ້ ເບິດໃນບ້ານ ເບິດໃນໝູ່ບ້ານ ບ້ານອາລີມນີ້ ບ້ານໜອງເດີມນີ້ ແຕ່ເຮືອນຫຼັງນີ້ແຫຼະ ຄິດວ່າງາມສຸດ ຢືນໜຶ່ງ ນີ້ ເກັບຫຼ່ຽມພີ່ນ້ອງເອີຍ ເພື່ອບໍ່ໃຫ້ມັນມີຫຼ່ຽມມີຫຍັງຫັ້ນນະ. ອູ້ ບັດນີ້ຄັກ ຈັບກະບໍ່ໄດ້ຮູ້ສຶກວ່າມັນມີຫຼ່ຽມມີຫຍັງ ບໍ່ເກາະມືເນາະ ມັນບໍ່ເກາະມືພີ່ນ້ອງເນາະ. ຄັກໆໆໆ ບໍ່ຢາກໃຫ້ ເນາະ ຢາກມາເບິ່ງ ບໍ່ໄດ້ຍິນເນາະ. ທີນີ້ກໍມາອັບເດດເບິ່ງເຮືອນຂອງນ້ອງເດີມພີ່ນ້ອງເນາະ ກໍຊ່າງເພິ່ນວ່າປະມານອີກ 20 ເປີເຊັນ ຫຼື 10 ປາຍເປີເຊັນນີ້ແຫຼະ ຊິແລ້ວແລ້ວ ເພາະວ່າຍັງແຕ່ຄັນໄດ ແລ້ວກໍລູກຕິ່ງເນາະ. ຄັນໄດກໍຄືເຮັດປູນ ເຮັດປູນ ຕົວຢຽບອັນນັ້ນ ບ່ອນຢຽບ ບ່ອນວາງເກີບວາງຫຍັງ ແລ້ວເປັນເຮັດດິນບລັອກໃສ່ ເຮັດປູນໃສ່ ຕົວບັນໄດຂຶ້ນເລີຍກໍເປັນໄມ້ເນາະ. ແລ້ວກໍຍັງແຕ່ລູກຕິ່ງ ລູກຕິ່ງໜ້ານອກຊານນີ້ເນາະ ເພິ່ນວ່າຍັງອີກປະມານ 10 ປາຍເປີເຊັນນີ້ແຫຼະ ເພິ່ນວ່າ. ກໍແມ່ນຢູ່ເນາະ ທີ່ຍັງໜັກໆຢູ່ຕອນນີ້ກໍຄືຍັງແອ້ມໃນຫ້ອງ ກໍຄືບ່ອນກັນລະຫວ່າງຫ້ອງນ້ອງເດີມກັບນ້ອງເດັ່ນ ກັນໄວ້ ແລ້ວກໍແອ້ມເບື້ອງນີ້ທີ່ເຫັນຢູ່ເບື້ອງນີ້ເລີຍເນາະ ແລ້ວກໍລູກຕິ່ງ ແລ້ວກໍຄັນໄດ. ຖ້າສຳເລັດອັນນີ້ແມ່ນສິ້ນສຸດເນາະ ພີ່ນ້ອງເນາະ. ສຳລັບຄລິບນີ້ກໍຊິຂໍຕົວຈົບຢູ່ບ່ອນນີ້ເລີຍເດີພີ່ນ້ອງເນາະ. ມີແຕ່ວ່າຂໍຂອບອົກຂອບໃຈທາງ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນແຕ່ຕົ້ນຈົນຈົບເນາະ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ເຈີກັນໃນຄລິບຕໍ່ໄປເດີພີ່ນ້ອງເດີເນາະ. ບາຍບາຍ ບາຍ.